ວິທະຍາໄລແຫ່ງຊາດ ຫຼືວ່າສະໜາມ ມຊ ພົງພັນ ໝາຍເລກ 5 ສາລະວັນຢູໄນເຕັດ ປະກອບມີເກົ້າ ຈິດປະສົງ ລັດຖະຈັກ. ສຳລັບຫົວໜ້າຄູ່ຝຶກຂອງສາລະວັນຢູໄນເຕັດໄດ້ແກ່ BIS Master ເນາະ ພົບກັບນ້ຳທາຢູໄນເຕັດ ແຂ່ງກັນຢູ່ທີ່ສະໜາມຫຼັກ 16 ສະໜາມໃນ. ຜົນປາກົດວ່າເປັນ BIS ທີ່ວ່າພິກເອົາຊະນະນ້ຳທາ ເອົາເຂົ້າໄວ້ເນາະ ແຊງເອົາຊະນະນ້ຳທາ 2-1. ຂໍຂຶ້ນມາ ຄຳປານ ຈັງຫວະນີ້ຈັบบານ ລັນໄປເຂົ້າທາງສະເຫຼີມໄຊ ແຕ່ວ່າຍັງເປັນສາລະວັນທີ່ວ່າໄດ້ບານ. ເອົາແລ້ວ ບຸກຂຶ້ນມາຂອງສາລະວັນ ໄດ້ຍິງຕິດບລັອກ ຈັງຫວະນີ້ ເອົາ ໄດ້ໄລ່ມາ ຍິງ ຈັງຫວະນີ້ ອ້າວ ຮຽບຮ້ອຍແລ້ວທ່ານຜູ້ຊົມ. ປະຕູທຳອິດຄືເກີດຂຶ້ນແລ້ວເນາະ ຈາກນັກກິລາໝາຍເລກ 40 ຂອງສາລະວັນ ບຸນປະເສີດ ທຳມະຂັນ. ໂອ້ ຖືວ່າເປັນຜູ້ໄດ້ເປີດປະຕູກ່ອນ. ມາເບິ່ງຄືນທ່ານຜູ້ຊົມ. ຈັງຫວະນີ້ເປັນສຸພະຈັນເນາະ ທີ່ວ່າພາບານເຂົ້າໄປໃນເຂດໂທດ ຫັກມາຕິດບລັອກເນາະ ແລະກະບານມາເຂົ້າທາງຂອງບຸນປະເສີດ ທຳມະຂັນ ຍິງເຂົ້າໄປ ເຮັດໃຫ້ໃນຕອນນີ້ເປັນສາລະວັນຢູໄນເຕັດທີ່ວ່າອອກນຳເອສລາໄປກ່ອນແລ້ວເນາະ 1 ປະຕູຕໍ່ 0. ກໍເປັນທາງເບື້ອງຂອງບຸນປະເສີດ ທຳມະຂັນ ຜູ້ເລ່ນໄດ້ໂຍນຂອງສາລະວັນເນາະໃນຕອນນີ້. ແລະສຸດທ້າຍສຽງໝາກວິດຍາວຈົບການແຂ່ງຂັນ ເປັນສາລະວັນເນາະ ທີ່ວ່າເອົາຊະນະເອສລາແຊ້ມເກົ່າ 1 ປະຕູຕໍ່ 0.